ກາບສະຫວັດດີ ກາບສະບາຍດີເດີ ພໍ່ແມ່ພີ່ນ້ອງຝັ່ງລາວ ແລະກະຝັ່ງໄທ. ມື້ນີ້ບ່າວລັນເນາະ ມາຕອບຄອມເມັນເນາະ ພີ່ນ້ອງຝັ່ງໄທ ຫຼື ຝັ່ງລາວເນາະ ຄອມເມັນບ່າວລັນສະເທືອນເລີຍພີ່ນ້ອງເອີຍ. ບອກວ່າບ່າວລັນນີ້ນະ ຄືບໍ່ເຫັນໄປຖ່າຍຄລິບວະ ຄືມາເລາະຕາມເມືອງ ຕາມບ້ານ ຕາມແຂວງ ໄປເລາະເຮັດອີ່ຫຍັງ? ບາງຄົນກໍຍັງບໍ່ຮູ້ເນາະ. ທີ່ຈິງແລ້ວພີ່ນ້ອງເອີຍ ບ່າວລັນມີອັນເຮັດວຽກເດີພີ່ນ້ອງເດີ ມາເຮັດວຽກ ມາເຮັດວຽກນຳເຈົ້ານາຍພີ່ນ້ອງເອີຍ. ເຈົ້ານາຍບ່າວລັນກໍເປັນຄົນໄທພີ່ນ້ອງເອີຍ. ບ່າວລັນມາເຮັດວຽກພໍໄດ້ ຄັນບໍ່ເຮັດວຽກບໍ່ມີເງິນແທ້ພີ່ນ້ອງເອີຍ ບໍ່ມີເງິນຊື້ນ້ຳມັນໃສ່ລົດຈັກທ່ຽວໄປຖ່າຍຄລິບເດ້. ບ່າວລັນກໍຈັກຊິວ່າຈັ່ງໃດ ບໍ່ມີບ່ອນຖ່າຍພີ່ນ້ອງ ມີແຕ່ວ່າບ່າວລັນຊິອັບເດດເດີພີ່ນ້ອງເດີ ອັບເດດຢູ່ໃນອັນນັ້ນ ມື້ອື່ນມື້ຮືນີ້ພີ່ນ້ອງເອີຍ ຊິໄປຖ່າຍເນາະ. ມີບ້ານຊົນເຜົ່າຫຼາຍບ້ານພີ່ນ້ອງເອີຍ ຊິຖ່າຍບັນຍາກາດໃຫ້ເບິ່ງ ຄືວ່າຫັ້ນແຫຼະ. ບ່າວລັນ ທີ່ຈິງແລ້ວ ໂອ້ ຢາກໄປຫັ້ນແຫຼະພີ່ນ້ອງເອີຍ ມັນກໍຄືວ່າແຫຼະ ຊິໄປໄດ້ຈັ່ງໃດເນາະ. ເຮົາແບບວ່າຄາວຽກຄາງານຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ໄປອັນໜຶ່ງປະອັນໜຶ່ງກໍບໍ່ໄດ້ຫັ້ນນະ ຈັກຊິເຮັດຈັ່ງໃດ. ມັນບໍ່ແມ່ນມືສະໝັກຫຼິ້ນເດ້ພີ່ນ້ອງເອີຍ ການໄປຖ່າຍຄລິບ ກະຕັ້ງໃຈໄປຖ່າຍແທ້ແຫຼະ. ເຮັດຈັ່ງໃດເນາະ ມັນບໍ່ປັງຄືເພິ່ນເນາະ ເຮັດຈັ່ງໃດ. ບ່າວລັນກໍພະຍາຍາມຢູ່ພີ່ນ້ອງເອີຍ ພະຍາຍາມໃຫ້ຄລິບແຕກຄລິບດັງ ແຕ່ບໍ່ດັງ ເຮັດຈັ່ງໃດ ຍັງບໍ່ທັນ FC ຍັງບໍ່ທັນໄດ້ຕິດ ຫຼືວ່າແບບນີ້ບໍ່ພີ່ນ້ອງ. ບ່າວລັນບໍ່ມີ FC ຕົວຈິງເນາະ ສ່ວນຫຼາຍກໍຊິເປັນ FC ຂອງສາວພອນຫັ້ນນະ. ບ່າວລັນບໍ່ມີ FC ຫຼືວ່າທ່ານຜູ້ຟັງນີ້ມີຢູ່ບໍ່ພີ່ນ້ອງ ທີ່ວ່າເປັນ FC ບ່າວລັນແທ້ໆ ທີ່ຢາກຕິດຕາມບ່າວລັນແທ້ໆນະ ທີ່ວ່າມັກຮັກໃນສະໄຕຂອງບ່າວລັນ ຫຼືວ່າຄຳເວົ້າຄຳວ່າພີ່ນ້ອງເອີຍ. ບ່າວລັນຢາກຖາມເນາະ ແຕ່ວ່າບ່າວລັນບອກເລີຍເນາະ ຄັນຄົບຮອບ 1 ປີເນາະ ທີ່ບ່າວລັນຕັ້ງໃຈເຮັດ ທີ່ວ່າ FC ມັກຄອມເມັນຕະຫຼອດ ຄົນເກົ່າໆຕະຫຼອດພີ່ນ້ອງ ແມ່ນບ່າວລັນມີຂອງຂວັນໃຫ້ແນ່ນອນເນາະ. ອາດຈະບໍ່ແມ່ນເງິນແມ່ນຄຳດອກ ອາດຊິເປັນຂອງຂວັນທາງໃຈພີ່ນ້ອງເອີຍ ທາງໃຈເນາະ. ບ່າວລັນຄິດວ່າເດ້ ທຸກຢ່າງມີການຕອບແທນ FC ທຸກໆທ່ານທຸກຄົນຢູ່ແລ້ວເນາະ ແຕ່ວ່າມັນຕ້ອງໃຊ້ເວລາພີ່ນ້ອງເອີຍ. ຂໍແຕ່ເປັນກຳລັງໃຈໃຫ້ກັນເນາະ ນ້ອຍໆ ພີ່ນ້ອງເອີຍ. ນີ້ບ່າວລັນກໍມາເຮັດວຽກກໍບໍ່ແມ່ນທຳມະດາເດ້ ມາເຮັດໃຫ້ພີ່ນ້ອງທາງຝັ່ງໄທຫັ້ນແຫຼະພີ່ນ້ອງເອີຍ ທີ່ວ່າຖືກຫຼອກມາ ບາງຄົນໄປມັດຈຳຄືເມື່ອວານນີ້ເນາະ ອັນຂໍອະນຸຍາດນຳອ້າຍດອກແດກເຊີນຍິ້ມເນາະ ເພິ່ນ ແຟນເພິ່ນ ຫຼືວ່າເມຍເພິ່ນປັດຈຸບັນນີ້ເນາະ ເພິ່ນເຄີຍມັດຈຳ 5,000 ບາດ ຖືກເຂົາເຈົ້າຫຼອກມາໝາດໆ ຫວ່າງ 4-5 ເດືອນຫຼັງ ມັດເອເຈັນຊິບປິງອື່ນ ທີ່ແລ່ນເອກະສານຫັ້ນນະ ຫຼືວ່າເພຈປອມ ຫຼືວ່າຈັ່ງໃດນະ ຫຼືວ່າຄົນແທ້ໆນີ້ພີ່ນ້ອງເອີຍ ຫຼອກເອົາເງິນໄປຈ່ອຍເລີຍ 5,000 ບາດ. ຫາຄົນແທ້ນີ້ກໍຍາກພີ່ນ້ອງເອີຍ ແລ່ນເອກະສານ ມັນບໍ່ແມ່ນຂອງທຳມະດາເດ້. ອີກຢ່າງມາແລ່ນເອກະສານໃນລາວນີ້ ບ່າວລັນບອກໂລດ ບໍ່ເກັ່ງຈິງແລ່ນບໍ່ໄດ້ອີ່ຫຼີເນາະ ບໍ່ໄດ້ເວົ້າໂມ້ເນາະ. ຄັນຫຼາຍໆຄົນສຶກສາເນາະ ທີ່ຮູ້ຈັກ ມັນເປັນເລື່ອງລະອຽດອ່ອນພີ່ນ້ອງເອີຍ. ບ່າວລັນວ່າ ບ່າວລັນມາຖືກທາງແລ້ວເນາະ ມາເຮັດສາຍນີ້ ເປັນການຊ່ວຍເຫຼືອພີ່ນ້ອງທາງໄທ. ແຕ່ສະໄໝແຕ່ກີ້ ບ່າວລັນເຄີຍໄປຢູ່ຝັ່ງໄທ ເຄີຍໄປຢູ່ຝັ່ງໄທ. ຫຼາຍຄົນເຄີຍຖາມວ່າ ຮຽນຈົບຢູ່ລາວນັ້ນ ຮູ້ຈັກລາຊະການທາງລາວບໍ່ນະ ຊີ້ນະ ຮູ້ຈັກບ່ອນແລ່ນບ່ອນຫາຢູ່ບໍ່ ເອກະສານຊີ້ນະ ຢາກແຕ່ງດອງລາວໄທວ່າ. ບ່າວລັນກະໃຊ້ໂອກາດຫຼາຍສິ່ງຫຼາຍຢ່າງ ສືບຫາບໍລິສັດທີ່ຮັບຈົດເອກະສານເນາະ ແຕ່ງດອງລາວໄທ ຫຼືວ່າແຕ່ງດອງກຳປູເຈຍ ແຕ່ງດອງພະມ້າຊີ້ນະພີ່ນ້ອງເອີຍ. ສືບມາຫຼາຍປີຈຶ່ງໄດ້ເຫັນບໍລິສັດນີ້ແຫຼະພີ່ນ້ອງເອີຍ ບໍລິສັດປັດຈຸບັນນີ້ແຫຼະ ບໍລິສັດຂອງພີ່ນິກກີ້ເນາະ ຊື່ເພິ່ນເນາະ ພີ່ນິກກີ້ເນາະ ຫຼືວ່ານິກກີ້ຮັບຈົດທະບຽນຕ່າງຊາດ ຢູ່ໃນຕິກຕັອກ ຢູ່ໃນເຟສບຸກ ມີເບິດພີ່ນ້ອງເອີຍ. ບ່າວລັນຈຶ່ງເຫັນນີ້ແຫຼະ ເຫັນຈຶ່ງຂໍສະໝັກເພິ່ນແຕ່ປີ 2019 ສະໄໝນັ້ນບ່າວລັນຍັງເຮັດວຽກເປັນກັບຕັນຢູ່ຮ້ານອາຫານ ຢູ່ແຖວໜ້າປະຕູນ້ຳພີ່ນ້ອງເນາະ ໜ້າແພລຕິນັມເນາະ ເປັນກັບຕັນ ເປັນເດັກເສີບກໍມີ ກໍແມ່ນພີ່ນ້ອງເອີຍ. ແລ້ວກະຕໍ່ມາກະປີ 2019 ປີ 2020 ກະຍ້າຍ ປີ 2021 22 ກະຍ້າຍຊີ້ເນາະ. ເຮັດວຽກຫຼາຍບ່ອນຢູ່ໄທເນາະ ຢູ່ປະເທດໄທ 6 ປີ ຈົນບ່າວລັນໄດ້ກັບມາຢູ່ລາວເນາະ ປະມານເກືອບ 7-8 ເດືອນເນາະ. ບ່າວລັນຈະກັບໄປເຮັດວຽກຢູ່ທີ່ມາເລເຊຍພີ່ນ້ອງ. ເຈົ້າຂອງບໍລິສັດທີ່ບ່າວລັນສະໝັກໄວ້ ເພິ່ນຈຶ່ງໂທໄປຫາບ່າວລັນເນາະ ວ່າ ໃນນາມທີ່ວ່າຮູ້ຈັກກັນພີ່ນ້ອງເອີຍ ສະໝັກໄວ້ ເພິ່ນວ່າຍັງຕ້ອງການເຮັດວຽກນຳເພິ່ນຢູ່ບໍ່ຊີ້ນະ ມາຊ່ວຍເຫຼືອພີ່ນ້ອງທາງຝັ່ງໄທນຳກັນບໍ່ວ່າ ທີ່ເຂົາຖືກຫຼອກຖືກຫຍັງຫຼາຍວ່າ ຄົນລາວກໍຢູ່ໄທຫຼາຍແສນຄົນວ່າ ທີ່ເຂົາເອົາຜົວໄທ ເອົາເມຍລາວຊີ້ນະ. ເຮົາມາຈັບມືກັນຊີ້ນະພີ່ນ້ອງເອີຍ ມາຊ່ວຍເຫຼືອເຮັດເອກະສານບໍ່ ຫຼັງຈາກເກັ່ງແລ້ວເນາະ ກໍເວົ້າເລື່ອງເງິນເດືອນແຫຼະພີ່ນ້ອງເອີຍ ຄ່າໃຊ້ຈ່າຍຄ່າບໍລິການຂອງບ່າວລັນນີ້ແຫຼະ. ຄັນເກັ່ງແລ້ວ ເຮັດສຳເລັດແລ້ວຊີ້ນະ ເຮັດຖືກຕ້ອງຕາມກົດໝາຍ ຕາມຮີດຕາມຄອງ ຕາມລະບົບຂອງລັດຖະບານລາວເນາະ 184 ທີ່ອະນຸຍາດຄົນແຕ່ງດອງລະຫວ່າງພົນລະເມືອງ ຄົນຕ່າງປະເທດກັບຄົນຕ່າງດ້າວຊີ້ນະພີ່ນ້ອງ. ບ່າວລັນກໍເຮັດໄດ້ເນາະ ບໍ່ໄດ້ເວົ້າແບບອວຍຕົວເອງພີ່ນ້ອງ ເຮັດໄດ້ ຈຶ່ງເອົາທີມງານເຂົ້າເຮັດວຽກນຳເນາະ ຢູ່ວຽງຈັນສອງຄົນນະພີ່ນ້ອງເອີຍ. ກໍເປັນນ້ອງທີ່ມານຳນີ້ນະ ນອນຂ້າງໆນີ້ ນອນໃນຕຽງນີ້ ຄົນລະຕຽງນີ້ພີ່ນ້ອງເອີຍ ນອນຄົນລະຕຽງນີ້ ນ້ອງຜູ້ມາເຮັດວຽກນຳເນາະ ເປັນຄົນທີສາມພີ່ນ້ອງເອີຍ. ກໍເລີຍວ່າ ສິ້ນເດືອນນີ້ກໍຊິມີອີກຜູ້ໜຶ່ງເນາະພີ່ນ້ອງເອີຍ ມາເຮັດວຽກນຳບ່າວລັນ. ຜູ້ນັ້ນກໍມາຂໍວຽກເຮັດນຳບ່າວລັນ ບ່າວລັນກໍເອົາເຂົ້າເຮັດວຽກນຳ ເພາະອີ່ຕົນສົງສານພີ່ນ້ອງເອີຍ ມະນຸດດ້ວຍກັນເນາະ ຊ່ວຍເຫຼືອກັນພີ່ນ້ອງເອີຍ. ຄືບ່າວລັນກໍຄືວ່າແຫຼະ ຈັ່ງວ່າໄປຖ່າຍສະພານບອກສະພານບຸນໄປນຳຫັ້ນນະ ການຊ່ວຍເຫຼືອຄົນເນາະພີ່ນ້ອງເນາະ ເຮັດກັບຄົນບໍ່ຫຼຸບ ແລ້ວກໍບໍ່ຈົ່ມ ບໍ່ຈົນໃຈຕົວເອງພ້ອມເນາະ ເຮັດກັບຄົນ ຊິໄດ້ຜົນຕອບຮັບຫຼືບໍ່ໄດ້ກໍຢ່າພີ່ນ້ອງເອີຍ ຄົນເຮົາບໍ່ຖິ້ມກັນ. ຢ່າງເກັ່ງເຮົາເຮັດດີກັບຄົນອື່ນ ບໍ່ມີໃຜຖິ້ມເຮົາດອກພີ່ນ້ອງເນາະ. ການທີ່ເຮົາດີກັບຄົນອື່ນ ເຮັດດີກັບຄົນອື່ນ ບ່າວລັນວ່າບໍ່ມີໃຜຖິ້ມເຮົາ ບໍ່ມີໃຜແບບຊັງເຮົາດອກ. ໃຄກວ່າເຮົາອິດສະຫຍາ ພະຍາຍາມບັງບຽບຄົນອື່ນ ອັນນີ້ເປັນສິ່ງທີ່ບໍ່ດີ. ຖືວ່າເຮົາຊິຊະນະບໍ່ເກີນໜຶ່ງຄັ້ງ ສອງຄັ້ງ ສາມຄັ້ງກໍຢ່າ ແຕ່ບໍ່ດົນເນາະ ການອິດສະຫຍາ ພະຍາຍາມບັງບຽດຄົນອື່ນຈັ່ງຊີ້ນະ ເວົ້າໃສ່ຮ້າຍປ້າຍສີຄົນອື່ນໃນທາງທີ່ບໍ່ດີພີ່ນ້ອງເອີຍ. ກະເຮົາຊິເປັນຄົນທີ່ຊະນະຢູ່ ໜຶ່ງ ສອງ ສາມ ນີ້ນະ ແຕ່ຄິດວ່າບໍ່ເຖິງ 10 ດອກ. ຄັນເຮົາຈະດັບຕະຫຼອດການ ນີ້ຄືການໃສ່ຮ້າຍເນາະ. ຄືມື້ນີ້ເອື້ອນແຫຼະ ທາງຝັ່ງໄທເນາະ ທີມໄທມາເຮັດວຽກກັບບ່າວລັນມື້ນີ້ ມາກໍມາຕິນ້ອງຊາຍເນາະ ເພິ່ນເຂົ້າເຮັດວຽກໃໝ່ ນ້ອງຊາຍຜູ້ມາເຮັດວຽກນຳກັນ ວ່າລາວເປັນຄົນຊ້າ ວ່າແບບຊ້າ ແບບບໍ່ໄດ້ເລື່ອງຊີ້ນະ ວ່າຊີ້ນະ ບໍລິການ ວ່າລາວບໍລິການຊ້າຊີ້ນະ. ທາງຝັ່ງໄທມາເຮັດວຽກນຳກັນມື້ນີ້ນະ ທີມງານທາງບໍລິສັດທາງພຸ້ນເນາະ. ໂອ້ ບ່າວລັນຮ້າຍຂະໜາດໃດ ເພາະນ້ອງມັນເຂົ້າເຮັດວຽກໃໝ່ ນ້ອງມັນເຂົ້າເຮັດວຽກໃໝ່ ເພາະນ້ອງມັນເຂົ້າເຮັດວຽກໃໝ່ ຊິໃຫ້ມັນເກັ່ງໂລດ ມັນກໍເປັນໄປໄດ້ຍາກເນາະທຸກຄົນເນາະ. ມັນລ້ວນແຕ່ແບບຈັ່ງຊີ້ພີ່ນ້ອງເອີຍ ແບບທຸກຄົນເຂົ້າເຮັດວຽກໃໝ່ເນາະ ມັນລ້ວນແຕ່ແບບຄ່ອຍໆເຕີບໂຕເນາະພີ່ນ້ອງເນາະ ຄ່ອຍໆຮຽນຮູ້ງານຈັ່ງຊີ້ນະ. ຊິໃຫ້ເຕັມທີ່ກໍບໍ່ໄຫວນະ ບ່າວລັນກໍຮ້າຍເດ້ ບ່າວລັນກໍຮ້າຍ ບ່າວລັນກໍຖືວ່າບ່າວລັນບໍ່ມັກ ຖືຊິໃຫຍ່ມາໃສກໍຢ່າເນາະ ເປັນຢູ່ຝັ່ງໄທຫຍັງກໍຢ່າເນາະ ຖືວ່າທີມໄທທີມຫຍັງທີ່ມາເຮັດວຽກກັບບ່າວລັນເນາະ ທີ່ມາເປັນເຮັດວຽກຮ່ວມກັນຈັ່ງຊີ້ນະ ແລະມາແລ້ວຕິຊີ້ຊັ້ນ ບ່າວລັນຈະບໍ່ມັກເລີຍ ບ່າວລັນເນາະ. ບ່າວລັນເປັນຄົນຊັດເຈນເດ້ພີ່ນ້ອງ ເວົ້າແທ້ທຳຈິງເນາະ. ບ່າວລັນເປັນຄົນສາລະວັນ ຄຳໃດຄຳນັ້ນພີ່ນ້ອງເອີຍ. ແບບວ່າຄັນບ່າວລັນບໍ່ຜິດ ຫຼືວ່າບ່າວລັນທີ່ວ່າບໍ່ຜິດນີ້ນະ ເຮັດບໍ່ຜິດ ຖືກຄົນໃສ່ຮ້າຍ ຫຼືວ່າປອງຮ້າຍ ບ່າວລັນສູ້ເຕັມທີ່ເນາະ ໃຈເກີນຮ້ອຍແນ່ນອນພີ່ນ້ອງເອີຍ ໃຈເຖິງເພິ່ງໄດ້ແນ່ນອນ. ຈຶ່ງວ່າມື້ນີ້ບ່າວລັນກໍຮ້າຍເນາະ ເພາະມານຳຫົວໜ້າຄົນໜຶ່ງເນາະ ບ່າວລັນກໍຖືວ່າຮ້າຍພໍສົມຄວນເນາະ. ບອກວິທີການນີ້ແຫຼະ ການມາເປັນຜູ້ຊ່ວຍທີມງານລາວ ມັນຕ້ອງເຮັດອີ່ຫຍັງຊີ້ນະ ບໍລິການກາເຟຈັກໂມງ ບໍລິການຫົວໜ້າເນາະ ການຖ່າຍກ້ອງ ການຈ່າຍກ້ອງຕ່າງໆນະ ການບໍລິການເອກະສອກເອກະສານຫັ້ນນະ ການກຽມພ້ອມໃນຕອນເຊົ້າຊີ້ນະ ບ່າວລັນເຕັມທີ່ເລີຍພີ່ນ້ອງເອີຍ. ຈຶ່ງວ່າຄົນມາເຮັດວຽກກັບບ່າວລັນກະຂ້ອນຂ້າງແບບບ່າວລັນກະຮັກເຂົາໄວ້ເນາະ ຕ້ອງເບິ່ງແຍງເຂົາພ້ອມເນາະ. ບໍ່ແມ່ນວ່າຊິໃຫ້ເອົາຄົນເຂົ້າມາເຮັດວຽກ ບໍ່ແມ່ນວ່າຊິໃຫ້ຄົນດ່າຢ່າງດຽວ. ປອງຮ້າຍຢ່າງດຽວຊີ້ນະ ມັນກໍເປັນໄປໄດ້ຍາກພີ່ນ້ອງເອີຍ. ບ່າວລັນກໍບໍ່ປ່ອຍເດ້ ບໍ່ປ່ອຍໃຫ້ຄົນອື່ນທຳລາຍຄົນຂອງເຮົາເນາະ. ນີ້ແຫຼະ ບ່າວລັນກໍຊິຄ່ອຍຖ່າຍໄປເລື້ອຍໆ ພີ່ນ້ອງເອີຍ ເຕີບໂຕໄປເລື້ອຍໆ ບໍ່ຮູ້ວ່າຊິໄດ້ດີສ່ຳໃດ ແຕ່ພີ່ນ້ອງບາງທ່ານກໍຄອມເມັນເນາະວ່າ ໂອ້ ຖ່າຍຄລິບບໍ່ໄດ້ເລື່ອງວ່າ ສ່ຳເດີມຈັ່ງຊີ້ນະ ບໍ່ຢາກເບິ່ງ ຄົນກໍວ່າ ເບື່ອບ່າວລັນຈັ່ງຊີ້ ຄົນກໍ ບ່າວລັນກໍບາງເທື່ອກໍຮັບບໍ່ຢາກໄດ້ປານໃດ. ກໍສຳລັບ FC ນີ້ ບ່າວລັນບໍ່ກ້າຮ້າຍຢູ່ແລ້ວເນາະ ບໍ່ກ້າເວົ້ານີ້ນັ້ນ ບ່າວລັນບໍ່ກ້າເນາະ. ບ່າວລັນມີແຕ່ວ່າຮັບຄຳຕິຊົມ ຮັບຄຳຊີ້ແນະຫັ້ນແຫຼະ ນຳພໍ່ແມ່ພີ່ນ້ອງ ທັງຝັ່ງລາວ ແລະ ຝັ່ງໄທຊີ້ນະ. ການເຮັດຄລິບຕ່າງໆ ກໍບໍ່ຮູ້ວ່າຊິເຮັດສະໄຕໃດ ຄູ່ມື້ຍັງເບິ່ງ ແຕ່ບ່າວລັນເປັນຄົນມັກເວົ້າເນາະ ຍັງຫາສະປອຍຢູ່ນະພີ່ນ້ອງເອີຍ ສະປອຍເຫດການຕ່າງໆ ຈັກຊິສະປອຍອີ່ຫຍັງນະ. ນີ້ຄືນິໄສບ່າວລັນເນາະ ມັກນັ່ງເວົ້າສະປອຍແບບພິຈາລະນາຊີ້ນະພີ່ນ້ອງເອີຍ ເຫດການນີ້ເຫດການນັ້ນຊີ້ນະ ຊີ້ນະພີ່ນ້ອງເດ້. ບ່າວລັນກະອົດເບິ່ງອົດຟັງໄປກ່ອນເນາະ ມັນກະມີຫຼາຍເລື່ອງເຫດການນີ້ແຫຼະ ທີ່ມາເລົ່າໃຫ້ພໍ່ແມ່ພີ່ນ້ອງຟັງພີ່ນ້ອງເອີຍ. ດີແຕ່ວ່າ FC ຝັ່ງໄທຫຼາຍຄົນເນາະພີ່ນ້ອງນະ ແຕ່ FC ຝັ່ງລາວໜ້າຈະໜ້ອຍຄົນເນາະທີ່ຕິດຕາມບ່າວລັນ ເພາະວ່າ FC ຫຼາຍໆຈະມາແຕ່ຝັ່ງອີສານເນາະ ບ້ານເຮົາ. ຄົນຕິດຕາມກັນ ຄົນມາເບິ່ງກັນ ຖືວ່າເຮົາໜ້າຈະມີບຸນຮ່ວມກັນມາແຕ່ຊາດບາງກ່ອນ. ບ່າວລັນເຊື່ອວ່າເຮົາໜ້າຈະມີຄວາມສຳພັນກັນເນາະພີ່ນ້ອງເນາະ ອາດຈະເປັນຄົນທີ່ມີເປົ້າໝາຍດຽວກັນ ຈຶ່ງເບິ່ງກັນໄດ້ ຟັງກັນໄດ້ນະພີ່ນ້ອງ. ບ່າວລັນເຊື່ອແບບນີ້ພີ່ນ້ອງເອີຍ. ຄລິບນີ້ກໍໄດ້ 11 ນາທີພີ່ນ້ອງເອີຍ ບ່າວລັນກະຊິກາບ ແລະ ລາພໍ່ແມ່ພີ່ນ້ອງທັງຝັ່ງໄທຝັ່ງລາວ ແລະ ຢູ່ຕ່າງປະເທດກໍດີເນາະ ຮັກແພງກັນ ສົ່ງເສີມກັນເດີພີ່ນ້ອງເອີຍ. ສົງສານບ່າວລັນເນາະ ອີ່ຕົນບ່າວລັນເດີ ບ່າວລັນຢາກເປັນຢູທູບເບີເນາະ ຢາກເຮັດຄລິບພີ່ນ້ອງເອີຍ ຢາກປະຊາສຳພັນ ຢາກສື່ສານສິ່ງຕ່າງໆທີ່ບ່າວລັນມັກ ແລະ ເປັນສະໄຕຂອງຕົວເອງນະພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເດີ. ຈົບຄລິບກ່ອນເດີບາດນີ້ນະ.